ມາຮອດແລ້ວກໍເຫັນແລ້ວໄດ໋ ກະບອງ ນີ້ ເຂົາເອົາໄວ້ເບີຮູກວາງມາເຮັດນີ້. ເຍົາລະຄົນລະຄົນໂຊ ໂຊລະບໍ່ມີໂຮງໝໍ ບໍ່ມີຢູກຢາທາດັງ ແລ້ວກະເຍົາ ເຍົາ ວ່າແຕ່ຜີເຮັດ. ຄົນບູຮານແຕ່ກີ້ລະແຕ່ງກາຍແບບນີ້ເນາະ. ສະບາຍດີທ່ານຜູ້ຊົມນະ ມື້ນີ້ຂ້ອຍມາຢູ່ທີ່ບ້ານໂພນງາມ ເມືອງອາດສະພອນ ແຂວງສະຫວັນນະເຂດ ທຸກຄົນ. ມາໃນງານມະຫະກຳສືບສານຕຳນານບຸນກະບອງໃຫຍ່ ປີລະເທື່ອທຸກຄົນ. ມື້ນີ້ເປັນມື້ວັນທີ 20 ນະ ຂຶ້ນກັບມາມື້ ອອກມື້ 3 ຄ່ຳ ເອົາມື້ 2 ຄ່ຳ ເດືອນ 3 ລາວເຮົານະ. ຢູ່ບ້ານໂພນງາມເຮົາມີປະເພນີແຕ່ແນວນີ້ແຕ່ລະປີ ແຕ່ລະປີນະ. ມື້ນີ້ເປັນມື້ໂຮມ ແລະ ມື້ແຫ່ກະບອງໃຫຍ່. ເຂົາເປັນປະເພນີທີ່ແປກ ຜູ້ຊາຍເຂົາແຕ່ງກາຍ ເຂົາແຫ່ກະບອງແບບເລີ ມີປະຫວັດຄວາມເປັນມາເລີຍ. ປະ ເຮົາໄປເບິ່ງນຳກັນທຸກຄົນ. ມາເລີ່ມຕົ້ນກັນທີ່ງານມື້ນີ້ ຢູ່ໃນວັດໄດ໋ ມາມື້ນີ້. ໂອ້ ມາຂາຍ ຂາຍແພ ຂາຍອັນພີເລີ. ອັນນີ້ນະເປັນຜ້າເຮົາບໍ່? ເອີ ຜ້າ ອັນນີ້ພວກເຂົາເອີ້ນຜ້າລາຍນະ ຜ້າລາຍຜືນດຽວໄດ໋ນີ້ໄດ໋. ຜືນເທົ່າໃດນີ້ນະ? 400,000 400,000 ກີບ. ອໍ ນີ້ເປັນແພຈົກ ແພຂີດ ແພເບັ່ງບາຍ ຜ້າຕູມກໍໄດ້ ເພິ່ນມາວາງຂາຍນະ. ເອົາ ເລາະໆເບິ່ງງານກ່ອນທຸກຄົນ. ສຽງຄ້ອງສຽງກອງດັງຮຶມຮຳຮຶມຮຳລະ. ເອີ ເຂົາເຈົ້າກຳລັງຊ້ອມຕີຄ້ອງຕີກອງນະ. ນີ້ ມັນເປັນງານກະບອງ ມາຮອດແລ້ວກໍເຫັນແລ້ວໄດ໋ ກະບອງ. ນີ້ ເຂົາເອົາໄວ້ເບີຮູກວາງມາເຮັດນີ້. ເຮົາໄປປ່າໄປດົງເຫັນຫຼາຍໆດອກອັນນີ້. ນີ້ເດ້ ອັນນີ້ຈະເປັນກະບອງນ້ອຍ. ກະບອງນ້ອຍນີ້ເຂົາເຈົ້າວ່າເອົາໄປກ້ານກົບກ້ານຂຽດໃນຍຸກຕະກີ້ນະ ເຂົາໃຊ້ໂຕນ້ອຍໆ ແຫຼະ ເຍີ້ງໄປ ເຍີ້ງກ້ານໄປໄຮ່ໄປນາທຸກຄົນເອີຍ. ອໍ ເຂົາເຈົ້າແຫ່ຜ້າປ່າໄດ໋ນີ້. ເຮົາກໍມາຮອດນີ້ເຂົາເຈົ້າແຫ່ເລີຍ. ເອີ ພໍດີມາຮອດກໍພໍດີຈຸດເລີ່ມຕົ້ນຂອງງານເລີຍທຸກຄົນ. ອ້າວ ເລີ່ມແລ້ວ ຈະມີຂະບວນຟ້ອນຂອງສະຫະພັນແມ່ຍິງບ້ານ ແຕ່ງກາຍແບບຊຸດເອກະລັກຂອງຊົນເຜົ່າເລີຍ ສິ້ນໝີ່ ເສື້ອດຳໝໍ້ທຸກຄົນເອີຍ. ນີ້ ສະມາຄົມເຜົ່າບຣູ ເຜົ່າຜູ້ໄທ ຢູ່ນຳກັນ. ໂອ້ ນີ້ ແຕ່ງໂຕງາມເດ້ມື້ນີ້. ມາຈາກປະເທດໄທກໍມີໄດ໋ ມາແຕ່ຕ່າງປະເທດ ສະມາຄົມຫຼາຍໆປະເທດ ທຸກຄົນມາໂຮມມື້ນີ້ ມາແຕ່ຫວຽດນາມກໍມີ ມາແຕ່ໄທກໍມີ. ກຽມຟ້ອນບໍ່ນີ້? ໂດຍ. ຈັກໂມງຟ້ອນ? ປະມານ ບ່າຍໂມງ. ປະມານ 2. ໂອ້ ໂຮງຮຽນເນາະ ນັກຮຽນ. ໂດຍ. ມສ ອັດ ມສ ໂພນງາມບໍ່? ໂດຍ. ໂອ້ ບັນດານ້ອງແຊນ້ອງສາວ ລູກໆຫຼານໆ ກຽມໄດ໋ນີ້ ແຕ່ງໂຕ. ມື້ນີ້ຊິມີການສະແດງບົດຟ້ອນຂອງ ມສ ໂພນງາມ ທຸກຄົນເດ້. ເວລາ 13 ໂມງປາຍພຸ້ນລະ ເພິ່ນຊິສະແດງ. ຫຼາຍຄົນຢູ່ເນາະ. ຈັກຄົນຟ້ອນນີ້? ຮະ? ຈັກຄົນຟ້ອນ ຫຼາຍບໍ່? ໂອ້ ອໍ ເຕັມລົດເລີຍນີ້. ມາແຕ່ບ້ານເລີຍນີ້ນະ. ໂພໄຊ. ບ້ານໂພນໄຮ. ໂພໄຊ. ໂພໄຊ. ບ້ານໂພໄຊ ມາຟ້ອນແລ້ວນີ້. ແມ່ນ. ຂະບວນຟ້ອນບ້ານໂພໄຊ. ເຕັມອາຍະ. ສະບາຍດີ. ເອົາ ລົດອັນນີ້ນະ ພາຂະບວນຟ້ອນມາ. ເອັດ ລົດໄຫຼເດ້ ລົດຖອຍເດ້. ເຕັມຍັດເນາະ. ໂດຍ. ເອົາ ຖ້າເບິ່ງເຂົາເຈົ້າຟ້ອນ. ແລ້ວກະເອົາເຍົາ ເຍົາລະຄົນ ລະຄົນໂຊ ໂຊລະບໍ່ມີໂຮງໝໍ ບໍ່ມີຢູກຢາທານັງ ແລ້ວກະເຍົາ ເຍົາ ວ່າແຕ່ຜີເຮັດ ແຕ່ມັນເປັນພະຍາດຊື່ໆ. ສະໄໝແຕ່ກີ້ເນາະ. ສະໄໝແຕ່ກີ້ ແຕ່ເກົ່າແຕ່ກ່ອນ ມັນບໍ່ມີໂຮງໝໍ ໂຮງໝໍ ບໍ່ຈັກທາງໄປ ອັນລະ ຢູ່ດົງຢູ່ປ່າ ຢູ່ພູຜາປ່າໄມ້ໃຫຍ່ວ່າຊັ້ນຊະ. ແລ້ວກໍຄືຄວາມເຊື່ອໃນການດຳລົງຊີວິດໃນເມື່ອກ່ອນເນາະ. ຊີວິດຂອງເຂົາດຳລົງຊີວິດຢູ່ຕາມບ້ານນອກຄອກນາວ່າຊັ້ນຊະ. ຕາມປ່າຕາມດົງ. ເຈົ້າ. ເຊື່ອຖືແບບງົມງາຍແຕ່ກີ້. ເຈົ້າ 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 ມັນບໍ່ມີໂຮງໝໍເດ້. ແລະເຖິງມາປັດຈຸບັນນີ້ແຫຼະ ເຂົາເຊົາ ແລະເພິ່ນລະສຳນຶກແຕ່ໃນເມື່ອກ່ອນແຫຼະ ເຮັດຮູບຮ່າງປາມ້ຽນຊື່ໆ. ອໍ ເຮັດຮູບຈຳລອງປາ. ໂດຍ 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 ລູກຫຼານເຮົາໄດ້ເບິ່ງ. ໂດຍ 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 ໂດຍ. ຄົນເດ້ ອັນນີ້ເດີ ອັນນີ້ຈະເປັນເຮືອນ ອັນນີ້ຈະເປັນເຮືອນຫໍ ຂຶ້ນໄດ້ເນາະ? ໄດ້. ຂຶ້ນໄດ້ເນາະ? ໄດ້. ໂດຍ ໂດຍ ໂດຍ. ອັນນີ້ເປັນເຮືອນຫໍທີ່ວ່າຄົນໃນໝູ່ບູຮານໃນແຕ່ກີ້ ແລະຊົນເຜົ່າບຣູໃນແຕ່ກີ້ ໃນການດຳລົງຊີວິດແຫຼະ ມັນມີໂຮງໝໍວ່າຊັ້ນຊະ ມີໂຮງໝໍ ແລະອາໄສເຊື່ອຖືຜີ. ອາໄສເຊື່ອຖືຜີ. ຂຶ້ນໄປໂລດນະ. ອໍ ເຍົາໄດ້ເນາະ. ເຍົາ ໂດຍ ໂດຍ ໂດຍ. ມັນມີຖົງຂາຍພາຍເຮືອໃສ່ນະຫັ້ນ ໄດ້ກະໂຕກຫັ້ນ. ສະໄໝເມື່ອກ່ອນ ມື້ນີ້ລະໝໍແຄນ ອັນນີ້ລະໝໍລ່າມນີ້ ອັນນີ້ໝໍລ່າມ. ອໍ ຜູ້ນັ້ນເປັນລ່າມ. ນີ້ໝໍລ່າມ ອັນນີ້ຄົນໂຊນີ້ ນີ້. ຜູ້ນີ້ໂຊນອນ. ໂດຍ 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 ໂດຍ. ຮັບເຍົາແກ້ຮີດແກ້ຄອງວ່າຊັ້ນຊະ. ເພື່ອຈະດີເນາະ. ບາງເທື່ອກໍດີ ບາງເທື່ອກໍບໍ່ດີ. ສ່ວນຫຼາຍຢາກຕາຍຫັ້ນແຫຼະ ມັນເປັນພະຍາດເດ້. ບັດເຮົາເຍົາແລ້ວມັນບໍ່ໄປຕາມນັ້ນ. ອັນນີ້ຄວາມເຊື່ອເນາະ. ຄວາມເຄົາລົບນັບຖືຂອງເຂົາໃນນັ້ນ. ໂອເຄ ໂອເຄ. ເອົາ ເລີ່ມແລ້ວ ນັກສະແດງເດ້ນີ້ ນັກສະແດງ ບົດຟ້ອນ ບົດລະ ການຟ້ອນ ຟ້ອນແຫ່ກະບອງ. ອໍ ລົງຍັນນີ້ເນາະ. ໃນເມື່ອກ່ອນຈະມີຜູ້ສັກຍັນສັກຄາຖາເດ້. ລົງຍັນບໍ່? ລົງຍັນບໍ່? ອໍ ເອົາ ກຳລັງເລີ່ມແລ້ວ. ໂອເຄ ໂອເຄ ໂອເຄ. ເບິ່ງ ອັນນີ້ຄືການແຕ່ງກາຍຂອງຊົນເຜົ່າບຣູເຮົານີ້ ໃນເມື່ອກ່ອນ ໃນການດຳລົງຊີວິດ. ການແຕ່ງກາຍຈະປະມານນີ້ເດີທຸກຄົນເດີ. ຄົນບູຮານແຕ່ກີ້ລະແຕ່ງກາຍແບບນີ້ເນາະ. ໄປຈາກຫຼັງໃນເມືອງເບຍ ໄປຫ້ວຍແມ່. ອໍ ດຽວປະມານບ່າຍໂມງເພິ່ນແຫ່ກະບອງ. ທັງພໍ່ຕາແມ່ເພິ່ນປູ່ຍ່າອ້າວອາກັບທັງສາວ ທັງສາວແລະ ຕະກີ້ຜູ້ເຖົ້າສັກຂາລາຍເດ້ຕະກີ້. ຂາຍຂອງຢູ່ຕາມຮ້ານໃນງານຄູ່ທຸກຝ່າຍ ເຊີນແມ່ຄ້າ ນີ້ຈະເປັນຄົນໂບຮານແຕ່ກີ້ແຫຼະ ມີໆກໍໄຟດັງໄຟ ໃນການໄປໄຮ່ໄປສວນ ມີໆກໍໄຟໄດ້ ເຂົາເຈົ້າໄດ້ໃຊ້ເອົາໄມ້ນີ້ແຫຼະຂີດໄຟນີ້ ກໍ່ເປັນໄຟໄດ້. ອັນນີ້ຄືການເຮັດເຊື້ອເຟີງ ຈະມີຄົກມີສະ ມີຫຼາຍສິ່ງຫຼາຍຢ່າງວາງສະແດງໃນມື້ນີ້. ອັນນີ້ເຂົາກຽມມັນໄມ້ທີ່ເຂົາ ອັນນີ້ຄືເຄື່ອງດົນຕີພື້ນເມືອງເຂົາ ເຂົາຊິເສບເປັນຈັງຫວະຈັງຫວະ ໃນຕອນທີ່ເຂົາແຫ່ກະບອງ. ເຮັດອັນນີ້ບໍ່ ບັດໄປແຫ່ນະ? ອໍ ແລ້ວໂຕນີ້ມັນດັງເນາະ ໂຕນີ້ມັນກະແທກ ນີ້ເປັນຈັງຫວະແບບນີ້. ໂອ້ ມີແຕ່ຜູ້ຫຼໍ່ໆເນາະ. ເອົາ ຕອນນີ້ເວລາ 11 ໂມງ ທຸກຄົນ ເປັນຕອນທ່ຽງແລ້ວ ງານກຳລັງເລີ່ມແລ້ວ ກຳລັງເລີ່ມລຽນແຖວທີ່ຈະຫ້າງຫາກະກຽມຊິໄປແຫ່ກະບອງທຸກຄົນ. ອັນນີ້ຄືການແຕ່ງກາຍຂອງເຍົາວະຊົນເຮົາ ການແຕ່ງກາຍແບບບູຮານໃນເມື່ອກ່ອນແຫຼະ ຕາມຄວາມເຊື່ອຂອງເຜົ່າບຣູນະ ໃນການສັກຍັນລົງຍັນນີ້ ມັນຈະຊ່ອຍໃຫ້ມີເຈັບມີເປັນ ມີເຈັບມີໄຂ້ປະມານນີ້ໄດ໋. ມີແຕ່ຜູ້ຫຼໍ່ໆ ມີແຕ່ຜູ້ຫຼໍ່ໆ ນີ້ ມາຟ້ອນນະ. ໂຮມຢາກເບິ່ງ. ຮະ? ໂຮມຢາກເບິ່ງ. ໂອ້ຍ ຍັງບໍ່ທັນເຫັນ ຄົນມາເບິ່ງຫຼາຍໄດ໋. ອັນນີ້ຈະເປັນບ່ອນສະຖານທີ່ຮັບແຂກເຂົາເຈົ້າ. ນີ້ແທ້ລະແມ່ນຕອນແຫ່ງານບຸນກະບອງພວກເຮົາ ຫຼືສະແດງຕົວຈິງ ຢາກຮຽກຮ້ອງໃຫ້ໃສ່ຊຸດພື້ນບ້ານຂອງເຮົາເດີ ຢາກຂໍສະແດງໃຫ້ໃສ່ຊຸດພື້ນບ້ານຂອງເຮົາ ສ່ວນຊຸດລາຍ ແລະ ຊຸດທະຫານຕຳຫຼວດ ມອບເປັນຂອງເຈົ້າໜ້າທີ່ທີ່ຫຼາຍ ຈະສະເໜີຄວາມຮຽກຮ້ອງ. ກຳລັງແບບພື້ນເມືອງຂອງຄູເຂດໂພນງາມ.